າຈະເອົາຮູບສີ່ຮູບມາປະກອບເຂົ້າກັນ ກໍຄື ຮູບທຳອິດນີ້ແມ່ນເຮົາຈະເອົາຮູບອັນຈະຕຸລັດສີແດງ, ທີສອງມານີ້ແມ່ນເຮົາຈະເອົາອັນຮູບສີ່ແຈສາກສີຂຽວ ແລະ ສາມກໍແມ່ນຮູບສີ່ແຈສາກສີຂຽວທີ່ມີຂະໜາດເທົ່າກັນເນາະ, ຮູບສີຂຽວ. ຕໍ່ມາກໍຕ້ອງແມ່ນອັນຮູບຈະຕຸລັດນ້ອຍສີດຳ. ເຊິ່ງວ່າໃນນີ້ ເວລາເຮົາເອົາສີ່ຮູບປະກອບເຂົ້າກັນນີ້ ມັນຈະກາຍເປັນຮູບຈະຕຸລັດທີ່ມີຂ້າງເທົ່າກັນ. ກໍຄືເຮົາຈະມາໝາຍຂ້າງໃສ່ເນາະ, ສຳລັບຮູບນີ້ກໍຄື ສຳລັບຮູບສີແດງ ເຮົາຈະໝາຍຂ້າງມັນເປັນ A ຂ້າງມັນເປັນ A ເນາະ. ດັ່ງນັ້ນ ເຮົາຈະໄດ້ເນື້ອທີ່ຂອງມັນນີ້ແມ່ນເປັນ A ກຳລັງສອງ ເປັນ A ກຳລັງສອງນີ້ເນາະ, ເມື່ອເຮົາປະກອບເຂົ້າກັນ. ໃນເມື່ອຂ້າງນີ້ແມ່ນ A ສະແດງວ່າຮູບສີຂຽວຂ້າງນີ້ກໍຕ້ອງແມ່ນ A ຄືກັນ ແລະ ຂ້າງນີ້ກໍຕ້ອງແມ່ນ ເບິ່ງຈາກນີ້ມາຕ້ອງແມ່ນ A ຄືກັນເນາະ. ຫຼັງຈາກນັ້ນເຮົາຈະໝາຍຂ້າງນີ້ແມ່ນເປັນຂ້າງ B ຕົວນີ້ກໍຈະໄດ້ເປັນຂ້າງ B ຄືກັນ. ນີ້ມັນເປັນຮູບຈະຕຸລັດໄງ ແນ່ນອນມັນຕ້ອງແມ່ນຂ້າງ B. ສະນັ້ນເຮົາຈະໄດ້ຂ້າງນີ້ແມ່ນຂ້າງ B ຄືກັນ ແລະ ເຮົາຈະໄດ້ເນື້ອທີ່ຂອງແຕ່ລະອັນກໍຄື ເຮົາຈະໄດ້ ນີ້ແມ່ນເນື້ອທີ່ຂອງຮູບຈະຕຸລັດ A ໃຫຍ່ນີ້ແມ່ນສີແດງນີ້ແມ່ນ A ກຳລັງສອງ ແລະ ເນື້ອທີ່ຂອງໂຕຮູບສີຂຽວນີ້ແມ່ນເປັນ A ຄູນໃຫ້ B ແລະ ໂຕສີຂຽວກໍຄືກັນ ເຮົາຈະໄດ້ເປັນ A ຄູນໃຫ້ B ແລະ ຮູບສີດຳກໍຄືເຮົາຈະໄດ້ເປັນ B ຄູນ B ເປັນ B ກຳລັງສອງ. ດັ່ງນັ້ນເຮົາຈະເຫັນວ່າຮູບຈະຕຸລັດທີ່ເຮົາໄດ້ປະກອບມາຈາກສີ່ຮູບນີ້ແມ່ນປະກອບເຂົ້າກັນເປັນຮູບຈະຕຸລັດໜຶ່ງເນາະ. ດັ່ງນັ້ນເຮົາຈະໄດ້ຂ້າງຂອງມັນຄືຂ້າງນີ້ ຂ້າງນີ້ນີ້ມັນຈະແມ່ນເປັນ A ບວກ B ແລະ ຂ້າງນີ້ກໍເຊັ່ນດຽວກັນ ເປັນ A ບວກ B. ດັ່ງນັ້ນ ຖ້າເຮົາຢາກໄດ້ເນື້ອທີ່ຂອງຮູບຈະຕຸລັດທີ່ປະກອບດ້ວຍສີ່ຮູບ ທີ່ເຮົາມາປະກອບກັນ ກໍຄືມີຮູບສີແດງ ຮູບສີຂຽວສອງຮູບ ແລະ ຮູບສີດຳ ແມ່ນເຮົາຈະໄດ້ແມ່ນເປັນ A ບວກ B ທັງໝົດຂຶ້ນກຳລັງສອງ. ຖ້າວ່າເຮົາຢາກໄດ້ເນື້ອທີ່ຂອງຮູບຈະຕຸລັດໃໝ່ທີ່ປະກອບມາຈາກສີ່ຮູບ ແນ່ນອນວ່າເນື້ອທີ່ຂອງມັນຈະເທົ່າກັບ A ບວກ B ທັງໝົດຂຶ້ນກຳລັງສອງ ເພາະວ່າເນື້ອທີ່ຂອງຮູບຈະຕຸລັດແມ່ນເຮົາຈະເອົາຂ້າງຄູນຂ້າງ ແລະ ຂ້າງຂອງມັນແມ່ນ A ບວກ B ສະນັ້ນມັນຈະເທົ່າເທົ່າໃດ? ແລະ ເຮົາມາເບິ່ງຈາກສີ່ຮູບນີ້ ຮູບຈະຕຸລັດໃໝ່ທີ່ເຮົາໄດ້ຈາກສີ່ຮູບນີ້ ເຮົາຈະຊອກເນື້ອທີ່ມັນໄດ້ ກໍຄືເຮົາຈະເອົາເນື້ອທີ່ຂອງແຕ່ລະອັນມາບວກກັນ ກໍຄືເຮົາຈະເອົາເນື້ອທີ່ຂອງຮູບສີແດງມາບວກໃຫ້ເນື້ອທີ່ຂອງຮູບສີຂຽວສອງອັນນີ້ ເຮົາຈະເອົາມັນມາບວກກັນ ມາບວກໃຫ້ອີກຮູບໜຶ່ງ ກໍຄືຮູບຈະຕຸລັດນ້ອຍສີດຳ. ດັ່ງນັ້ນ ເຮົາຈະເຫັນໄດ້ວ່າເນື້ອທີ່ຂອງຮູບຈະຕຸລັດທີ່ເຮົາຢາກໄດ້ນີ້ ແມ່ນຈະເທົ່າກັບເນື້ອທີ່ຂອງຮູບສີແດງ ກໍຄື A ກຳລັງສອງ ມາບວກໃຫ້ A ຄູນ B ແລະ ມາບວກໃຫ້ກັບ A ຄູນ B ແລະ ມາບວກໃຫ້ B ກຳລັງສອງ. ດັ່ງນັ້ນ ເຮົາຈະໄດ້ເນື້ອທີ່ຂອງຮູບຈະຕຸລັດທີ່ເຮົາຢາກໄດ້ແມ່ນ A ບວກ B ທັງໝົດກຳລັງສອງ ເທົ່າກັນກັບ A ກຳລັງສອງ ບວກໃຫ້ສອງ ຕົວນີ້ບວກກັນເປັນ 2A ຄູນ B ແລະ ມາບວກໃຫ້ກັນກັບ B ກຳລັງສອງ. ນີ້ກໍແມ່ນທີ່ມາຂອງເອກະຜົນຄວນຈື່ A ບວກ B ທັງໝົດກຳລັງສອງ ກໍຄືເຮົາຈະໃຊ້ຮູບຈະຕຸລັດ ເຊິ່ງປະກອບດ້ວຍສີ່ຮູບມາປະກອບເຂົ້າກັນ. ຂໍຂອບໃຈ.